ລາວ, ຫວຽດນາມ ແລະ ໄທ ຮ່ວມກັນຈັດກິດຈະກຳເປີດງານປາງສະແດງຜົນງານສ້າງສັນສິລະປະຈາກວັດສະດຸສິ່ງເສດເຫຼືອຕ່າງໆ ໃນໂຄງການສຳມະນາພາຍໃຕ້ຫົວຂໍ້ ເກັບຕົກຈາກວັດສະດຸທີ່ເສດເຫຼືອ ນຳມາສ້າງສັນເປັນຜົນງານສິລະປະໃນເນື້ອຫາ ແລະ ຮູບແບບມິຕິຕ່າງໆ. ດ້ວຍການຮ່ວມມືດ້ານວິຊາການສິລະປິນຂອງສະມາຄົມວິຈິດສິນລາວ, ຫວຽດນາມ ແລະ ໄທ ໄດ້ຈັດກິດຈະກຳວາງສະແດງຜົນງານສ້າງສັນຈາກວັດສະດຸເກັບຕົກສິ່ງເສດເຫຼືອ ໃນໂຄງການສຳມະນາພາຍໃຕ້ຫົວຂໍ້ ເກັບຕົກຈາກວັດສະດຸທີ່ເສດເຫຼືອ ນຳມາສ້າງສັນເປັນຜົນງານສິລະປະໃນເນື້ອຫາ ແລະ ຮູບແບບມິຕິຕ່າງໆ. ໂດຍການນຳວັດສະດຸເຫຼືອໃຊ້ໃນຄົວເຮືອນ ແລະ ອຸດສາຫະກຳຕ່າງໆ ເຊັ່ນ ປລາສຕິກທີ່ໃຊ້ແລ້ວ, ເສດໄມ້, ເສດເຈ້ຍ, ຂວດນ້ຳດື່ມ, ຜ້າເກົ່າ ແລະ ອື່ນໆ ມາສ້າງສັນເປັນຜົນງານສິລະປະຮ່ວມສະໄໝທີ່ສະທ້ອນບັນຫາສິ່ງແວດລ້ອມ ແລະ ສ້າງແນວຄິດການຣີໄຊເຄິນຢ່າງສ້າງສັນ. ພິທີຕັດແຖບຜ້າເປີດງານຢ່າງເປັນທາງການ ໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 28 ພຶດສະພາ 2025 ທີ່ສະຖາບັນວິຈິດສິນແຫ່ງຊາດ. ໃຫ້ກຽດປະທານກ່າວເປີດງານໂດຍທ່ານ ໄມສິງ ຈັນບຸດດີ ປະທານບໍລິຫານງານສະມາຄົມວິຈິດສິນລາວ ກ່າວວ່າ ງານຄັ້ງນີ້ມີຜົນງານຂອງສິລະປິນລາວ, ຫວຽດນາມ ແລະ ໄທ ມາວາງສະແດງທັງໝົດ 40 ຜົນງານ, ໃນນັ້ນມີງານສິລະປະທີ່ເຮັດດ້ວຍເຫຼັກເສດ ແລະ ທອງ ແປດອັນ, ເຮັດດ້ວຍກ່ອງຢາງປລາສຕິກ, ຂວດນ້ຳດື່ມປະເພດຕ່າງໆ, ໂດຍເປັນງານສື່ປະສົມ 16 ອັນ, ເຮັດດ້ວຍເຈ້ຍສື່ປະສົມຈຳນວນ 10 ອັນ ແລະ ເຮັດດ້ວຍໄມ້ເສດແກະສະຫຼັກຫົກອັນ, ເຊິ່ງຜົນງານສ້າງສັນສິລະປະດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງສິລະປະວັດທະນະທຳ ແລະ ການອະນຸລັກທຳມະຊາດ ແລະ ສິ່ງແວດລ້ອມຢູ່ໃນສັງຄົມ. ງານຄັ້ງນີ້ເປັນການລະດົມໃຫ້ທຸກຄົນມີສ່ວນຮ່ວມໃນການຫຼຸດຜ່ອນຂີ້ເຫຍື້ອ, ຫຼຸດຜ່ອນການຖິ້ມຂີ້ເຫຍື້ອຊະຊາຍ ແລະ ໃຫ້ຮູ້ຈັກການນຳໃຊ້ຊັບພະຍາກອນຢ່າງມີຄຸນຄ່າ. ເປັນການແລກປ່ຽນວັດທະນະທຳດ້ວຍຜົນງານຂອງສິລະປະຂອງນັກສິລະປິນລະດັບຊາດຂອງສາມປະເທດ ເພື່ອຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມື. ຊຸດນີ້ນີ້ຈະໝາຍເຖິງວ່າບໍ່ແມ່ນງານລະອຽດເນາະ, ເອີ້ນວ່າເຮັດແບບຕົບແຕ່ງແບບຫຍາບໆ, ເອີ້ນວ່າສິລະປະປະສົມ, ເອົາຫຼາຍວັດສະດຸມາປະກອບເຂົ້າກັນ, ມາປະກົບເຂົ້າກັນ, ໃຫ້ມັນເປັນຮູບຮ່າງ, ອາດຈະເປັນຮູບຄົນ, ຮູບສັດ, ເປັນຕົ້ນໄມ້ໃບຫຍ້າຫຍັງກໍແລ້ວແຕ່. ພາຍໃນງານໄດ້ມີການແລກປ່ຽນບົດຮຽນໃນການສ້າງສັນຜົນງານ, ວິທີການຮັກສາ ແລະ ພັດທະນາສີມືຈາກສິລະປິນລະດັບຊາດຂອງລາວ, ຫວຽດນາມ ແລະ ໄທ, ໂດຍງານດັ່ງກ່າວຈະຈັດຮອດວັນທີ 4 ມິຖຸນາ 2025. ທ່ານໃດມີຄວາມສົນໃຈສາມາດເຂົ້າໄປຮ່ວມງານໄດ້ທີ່ສະຖາບັນວິຈິດສິນແຫ່ງຊາດ ນະຄອນຫຼວງວຽງຈັນ.